ນີ້ເຮົາກໍຊິມາເຮັດໄກ່ ໄກ່ຫຼົງປ່າ ແບບສູດລາວ ໆ. ໄດ້ຮຽນເຟສມາ ອາຫານໃບຜັກກູດ ຜັກກູດຊອຍ ຈະຊອຍຂ່າ. ໂອ້ຍ ມີດກະເອົາຢາງຮັດເອົາ ຄວາມທຸກພີ່ນ້ອງເອີຍ. ຈະຊອຍ. ໃສ່ກະປິເນາະ ໃສ່ເກືອ ບຸກເຂົ້າໄປ ແລ້ວເຮົາກໍຈະເອົາເນື້ອລົງມາອົບ. ໂອ້ ຫອມ ຕໍ່ມາກໍຈະເອົາພິກລົງ ລົງ ຂົ້ວກັນ ຂົ້ວກັນໃຫ້ຫອມ ລົງ. ໂອເຄ. ສຽງກົດໂຕະໆເລີຍພີ່ນ້ອງ. ປະມານນີ້ ເຮົາຈະໃສ່ໄປສອງອັນ ຈວດນີ້. ໄດ້ທີ່ແລ້ວເນາະ ເຮົາກໍຈະໃສ່ຕະໄຄຊອຍກັບອັນໃບຜັກກູດສີກລົງໄປເນາະພີ່ນ້ອງ. ມັກຫຼາຍໆ ເຜົາຂ້ອຍ ເພິ່ນບໍ່ມັກກິນເນາະ ຮອດ. ໂອ້ ໄດ້ທີ່ເລີຍ. ໂອ້ ພີ່ນ້ອງ ໂອ້ ໄກ່ລຸຍປ່າ ສູດລາວໆ. ຝາກຕິດຕາມເດີພີ່ນ້ອງເດີ.